22 23 24 ທ່ານ 25 ທ່ານ. ຫຼັງຈາກ ບາດໃນນັ້ນເຮົາມາແບ່ງຫົວໜ້າເຂີຍເນາະ ກະພາກັນເຂົ້າມາເຕົ້າລວມກັນພີ່ນ້ອງ ລວມຍາດພີ່ນ້ອງ ແຕ່ງວຽກ ແຕ່ງວຽກກັນເນາະ. ບາດນີ້ໃນນັ້ນແຫຼະ ມາຈັດໂຊນອັນນ່າຮັບເຂີຍເນາະ ເວລາເຂີຍມາແຫຼະ ແມ່ນໄດ້ຮັບນີ້ ມີແຕ່ງໄວ້ນີ້ ມີຈານສີ ແລະ ສະຫາຍນຽງ ເວລາເຂີຍແມ່ນມອບໃຫ້ສອງຄົນນີ້. ເວລາເຂີຍມານະ ເວລາເຂີຍມານະ ດີ ເຊົ້ານີ້ແຫຼະ ດີເຊົ້ານີ້ນະ ໃຊ່ ຄືຈານສີນັ້ນເດີນີ້ເດີ ມັນຫຼາຍສີເນາະ ອັນນັ້ນສີເທີ ອັນນີ້ຈານສີນັ້ນນະ. ບາດນີ້ໃນຫັ້ນເນາະ ພວກມີລາຍຊື່ບັນດາເຂີຍເຫຼົ່ານີ້ ຖ້າຫາກຍາດຕິພີ່ນ້ອງມາຮ່ວມໃນງານ ຄັນວ່າບໍ່ມີຊື່ ກໍຖືວ່າແມ່ນໄດ້ຮ່ວມງານນຳກັນເດີພີ່ນ້ອງເດີ. ບໍ່ແມ່ນ ໂອ້ຍ ເຮົານີ້ບໍ່ມີຊື່ເລີຍ ຖືວ່າເປັນຍາດໃນຕະກຸນນີ້ເລີຍແຫຼະ ແຕ່ເຮົາບໍ່ໄດ້ບົ່ງຊື່ ເຮົາບົ່ງຊື່ແຕ່ໃນນາມເຂີຍ. ນັ້ນແຫຼະ ມາຮອດນີ້ເຮົາກໍຊິມອບໃຫ້ເຈົ້າໂຄດໃຫຍ່ເພິ່ນເວົ້າເປັນທາງການບາດນີ້ ເພາະວ່າເຮົາໄດ້ສະເໜີຊື່ໄປແລ້ວ. ຂໍເຊີນ ພີ່ນ້ອງລຳໄຊເຮົານະ ບໍ່ຈົດເອົາເດີ ແຕ່ວ່າ ຂໍນັບຖືນັບແພງບັນດາເຂີຍ ແລ້ວກໍບັນດາໄພເນາະ ຫຼືວ່າຍາດຕິພີ່ນ້ອງເຮົາມາໃນງານມື້ນີ້ແຫຼະ ຖືວ່າ ຄືທາງຄອບຄົວສີຄຳເພິ່ນໄດ້ຈັດງານ ຄືວ່າ ພໍແລ້ວ ແລ້ວກໍຄວາມປະເພນີກິນດອງບ້ານເຮົານີ້ເນາະ ແຕ່ງານນີ້ຄືນີ້ນະ ແມ່ນວ່າໄດ້ລວມເບິດອ້າຍເນາະ ເພື່ອວ່າແຈ້ງການວ່າມື້ອື່ນເຮົາຊິມີວຽກຫຍັງ ມີງານຫຍັງ ຄືຍາມມື້ເຊົ້າເພິ່ນຊິມາຂໍເນາະ ປະມານ 8 ໂມງ 9 ໂມງນີ້ແຫຼະເນາະ. ແຕ່ຂັ້ນຕອນຕໍ່ໄປນີ້ມັນຊິມີຜູກຄໍຕໍ່ແຂນ ຜູກຄໍຕໍ່ແຂນນີ້ກໍຊິປະມານ 8 ໂມງ 9 ໂມງ 10 ໂມງພຸ້ນແຫຼະເນາະ. ແຕ່ບາດນີ້ກໍຄືວຽກງານມື້ອື່ນນີ້ກໍມັນຍັງມີຢູ່ເດ້ ອັນ ເຮົາຊິໃຫ້ເຮັດນັ້ນ ຄືວ່າງົວມັນກໍຍັງເປັນໂຕຢູ່ແມ່ນບໍ່ ເຮົາແຫຼະຊິແບ່ງກັນເວລາໃດ ຊິເອົາຕົກລົງເຮັດດີວ່າຊິໄປ ໃຫ້ມັນທັນ ເດີ ເພາະວ່າເຮົາຊິຮັບແຂກຕອນ 4 ໂມງແລງເດີ. ເມຕື່ນເຈົ້າຂອງ ຊິທັນເດີ ແຕ່ເຄີຍລົກກິນເຂົ້າ ຫຼືວ່າເອົາດຽວນີ້ເລີຍ ເອົາກິນເຂົ້າເຊົ້າແລ້ວບໍ່ ເອົາແຕ່ເຊົ້າເນາະ ທັນໃດ ຫຼືວ່າແນວໃດ? ບໍ່ໄດ້ອາບນ້ຳພີ່ນ້ອງ. ເຮົາໃຫ້ຄວາມປຶກສາກັນເດີ. ສີດກ້ອງໜ້າ ມັນຢາກສີດ ກ້ອງຫຼັງຫາງາມຢູ່ ຍັງບໍ່ໄດ້ອາບນ້ຳເລີຍນີ້ ສະພາບ. ເອົາຈັ່ງຊີ້ເນາະ ອອກໃຫ້ມັນຄັກ ອອກຄັກໆ ນະບັດນີ້ ຄືມື້ອື່ນເຊົ້ານີ້ ເພິ່ນກໍ ທ່ານເຂີຍກໍຊິມາແມ່ນບໍ່? ພວກເຮົາພວກເຂີຍນີ້ມາກໍມາກິນເຂົ້າເຊົ້າຢູ່ພີ້ແຫຼະ ກິນແລ້ວໄປເຮັດ ພວກເຂີຍນີ້ບໍ່ຕ້ອງຖ້າເລື່ອງວຽກເພິ່ນຕ່າງຫາກ ແລ້ວແຕ່ເຈົ້າເອກະພາບກັນເຂີຍ. ເນາະ ເອົາແນວນີ້ບໍ່ ເນາະ ເຮົາບໍ່ຕ້ອງຖ້າເພິ່ນດອກ ເຮົາມີວຽກເຮົາເຮັດວຽກເຮົາໃຫ້ມັນແລ້ວ ມາກິນເຂົ້າຢູ່ພີ້ເດີ ມື້ອື່ນເດີ ພວກເຂີຍເດີ ບໍ່ໄດ້ວ່າຈະເຂີຍໃດ ໝູ່ພວກ ເອື້ອຍອ້າຍຫຼານຊາຍໃຜກໍໄດ້ ມາກັນມາຊ່ອຍກັນວຽກງານ ຫຼາຍແນວ ເພາະວ່າເຮົາເຮັດໃຫ້ທັນ ພໍ່ໃຫຍ່ກາກບໍ ພໍ່ໃຫຍ່ກາກຫາກະມາ. ໃຜ ມັນກໍຕ້ອງມີຄົນ 4 ໂມງເປັນຕົ້ນໄປ ມັນແຫຼະ ມັນກໍໄດ້ແຂກຢູ່ ເບິ່ງເນາະ ມອບເນັ້ນໆ ເອົາແບບນີ້ລະວ່າ ມັນກໍມີຄົນ ບັດມາເຮົາກໍຊ່ອຍກັນເຮັດຢູ່ເຮັດກິນ ຊ່ອຍ ຊ່ອຍໄປ ໄປເລື້ອຍ ເບິດມື້ ເບິດມື້ນີ້ນະ ພວກເອີຍ ບໍ່ໄດ້ໜີໄປໃສ ແມ່ນບໍ່? ຮັບແຂກຈັກໂມງ? ຢູ່ໃນຊອງຫັ້ນເດ້ ໃນຊອງນະ ຈັກໂມງ? ເບິດທຸກຜູ້ທຸກຄົນ ທັງໄພ້ທັງເຂີຍ ມາຊ່ອຍກັນ ບໍ່ຕ້ອງນ້ອຍອົກນ້ອຍໃຈ ບໍ່ຕ້ອງມີຊື່ມີສຽງ 18 ໂມງກັບ 6 ໂມງ. ມີແຕ່ພີ່ແຕ່ນ້ອງມາຊ່ອຍກັນ ເອົາເນາະ ເຄີຍໃຊ້ ເອົ້າ ກໍນີ້ເດ້ ກໍແມ່ນເບິດແລ້ວເຂົາເຈົ້າ ຊຸມໄອ້ສີ ຊຸມໄອ້ຫຼ້າ ຊຸມອັນນີ້ເດ້ ກໍແມ່ນເບິດ. ແຕ່ງວຽກເຂີຍໄປຄົວງົວ ຊອຍຊີ້ນ ພີ່ນ້ອງເອີຍ ມື້ອື່ນເຊົ້າ ເພາະວ່າຕອນເຊົ້າມາສູ່ຂວັນ. ປາເດ້ ພໍແລ້ວ ມາຍໍພາເຂົ້າພາໜ້າ ໄປ ເຂົ້າ ທັງເຂີຍທັງໄພ້ ພໍແລ້ວ ພໍແລ້ວ ຈົນງານເສັດ. ວ່າໃນການຮັບແຂກນີ້ກໍໃຫ້ເບິ່ງ ໃຫ້ດູແລກັນທຸກຄົນ ເພາະວ່າໃຜວ່າເຂີຍ ແຂກທີ່ເຮົາມາ ແຈ້ງຢູ່ແລ້ວ ບໍ່ໃຫ້ເພິ່ນຢືນເທິງເດ້ ເຫັນໜ້າເຫັນຕາເພິ່ນມາໃຫ້ເຊີນເຂົ້າໂຕະເຂົ້າຕັ່ງ ກິນເຂົ້າກິນນ້ຳ ມີແນວນັ້ນຄ່ອຍຈັດໄປ. ບັດນີ້ການແຕ່ງນີ້ ເຈົ້າຕ້ອງແຕ່ງເປັນຈຸ ຮັບແຂກຢູ່ໜ້າບ້ານບ່ອນງານ ຮັບແຂກຢູ່ໜ້າບ້ານ ແຕ່ງໄປເປັນສຳຄັນ. ປິດໄວ້ແລ້ວ ຮັບແຂກເນາະ ພວກຜູ້ໃຫຍ່ ເປັນຍາມ ຕອນແລງ. ລວມເຂີຍ ລວມໄພ້ ລວມຍາດພີ່ນ້ອງ ແຕ່ງວຽກກັນພີ່ນ້ອງ. ຖ້າເປັນການເປັນງານຢູ່ບ້ານເຮົາກໍແບບນີ້ ບໍ່ໄດ້ຈ້າງ ມີແຕ່ຍາດຕິພີ່ນ້ອງ ລູກຫຼານມາຊ່ອຍກັນເນາະ ເພາະວ່າງານນີ້ກໍເປັນງານໃຫຍ່ພໍສົມຄວນ. ສອງ ຈານຫຼອດ ເທບໄຊ ສີໂທນັ້ນແຫຼະ. ສາມ ທ່ານພູຄຳ ສີ່ ທ່ານໂຊກໄຊ ຫ້າ ທ່ານຂາວພອນ ຫົກ ທ່ານແອດ ເຈັດ ທ່ານສຸກສະໄໝ ແປດ ທ່ານຄຳມອນ ເກົ້າ ທ່ານຄຳມອນ 10 ທ່ານບຸນດີ 11 ທ່ານຄຳໃຈຫານ. ແຂກຂ້າງໜ້າ ຮັບແຂກ ບາດນີ້ຮັບແຂກນຳໂຕເລີຍ ກໍເຊີນອ້າຍນ້ອງເບິດທຸກຄົນແລ້ວ ປະກອບສ່ວນນຳກັນ. ໃຫ້ເບິ່ງແຍງດູແລນຳກັນເດີ ເພາະວ່າເຮົາຮັບແຂກຍາມມື້ແລງ ໃຜໄປໃສມາໃສກໍວ່າຫາມຸງໃຫ້ມີໜ້າເນາະ ເພາະວ່າແຂກມາກໍເລີ່ມ